ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນໄປຟັງເລື່ອງລາວຊິວໆກັນ every Friday ນັ້ນເອງ. ເຊົ້ານີ້ສົດໃສ ແລ້ວກໍເຮັດໃຫ້ຕື່ນ ເພາະວ່າຕອນນີ້ອາກາດເລີ່ມເຢັນ ອາກາດເລີ່ມເຢັນແລ້ວ ໂດຍສະເພາະຕອນເຊົ້າກັບຕອນແລງ. ແມ່ນແລ້ວ ເພາະວ່າຊ່ວງນີ້ກໍຈະເອີ້ນວ່າເຂົ້າໜ້າໜາວ ເຂົ້າໜ້າໜາວແລ້ວ ບໍ່ແມ່ນປາຍຝົນຕົ້ນໜາວແລ້ວ ເຂົ້າແລ້ວ ເຂົ້າແລ້ວ. ເພິ່ນກໍຈະບອກວ່າຊ່ວງວັນທີ 18 ມານີ້ແມ່ນອາກາດຈະເລີ່ມຄ່ອຍໆເຢັນລົງ ເພາະສະນັ້ນແລ້ວ ອາກາດເລີ່ມປ່ຽນ ແລ້ວກໍພາກັນຮັກສາສຸຂະພາບແດ່ເດີ ນຸ່ງເຄື່ອງອຸ່ນໆເນາະ ບໍ່ກິນນ້ຳເຢັນ ບໍ່ກິນຫຍັງຫຼາຍ ແລ້ວຊິເຈັບຄໍ. ໂດຍສະເພາະແມ່ນຄົນທີ່ຢູ່ໃນອອຟຟິດເຮົາເນາະ ກໍຄືເຮົາຢູ່ແອຕະຫຼອດ ຊີ້ນະ ກໍຄືຕ້ອງກິນນ້ຳອຸ່ນຫຼາຍໆ ແມ່ນ ເພື່ອໃຫ້ຮ່າງກາຍ ຈິບນ້ຳຫຼາຍໆ ແຕ່ງເຄື່ອງໃຫ້ອົບອຸ່ນເນາະ ອອກບ້ານກໍຈະໄດ້ແບບວ່າບໍ່ໜາວກັນນະ ໃຫ້ມັນໜາວແຕ່ກາຍກໍຢ່າ ຕ້ອງໜາວໃຈກໍພໍ ໄມ່ມີຜົວຄ່ະ. ເຮົາມາເລີ່ມທີ່ຂ່າວແລກຂອງເຮົາໃນມື້ນີ້ກັນເອື້ອຍ ເປັນຊອບພາວເວີລາວ. ອໍ ມັນເປັນຫຍັງເອື້ອຍ? ແມ່ນຫຍັງລະ? ປາແດກ ແຄນ ເຂົ້າໜຽວ ເປັນເມນູທີ່ເປັນໄວຣັລຢູ່ໃນ ທທ ໃນຕອນນີ້ ກໍຄືເປັນຊຸບຜັກລາວ. ແມ່ນແລ້ວ ຊຸບຜັກລາວ ເປັນເມນູເພື່ອສຸຂະພາບ ຊິເພິ່ນວ່າເປັນອັນຫຍັງກໍເປັນເມນູເພື່ອສຸຂະພາບສຳລັບຄົນມັກກິນຜັກ. ແຕ່ຄັນສົມມຸດວ່າໃສ່ປາແດກກັບແປ້ງນົວນີ້ກໍບໍ່ແມ່ນນະ ເພາະວ່າເຫັນຊ່ອງໃດກໍວ່າຜົງນົວ ຜົງນົວ ຜົງນົວເຕັມເລີຍ ເພາະວ່າໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ຖືກຕ້ອງ ບໍ່ໃສ່ບໍ່ແຊບ. ທີ່ວ່າໄປເຫັນໃນຕິກຕັອກຊ່ວງນີ້ກໍຄືຂຶ້ນໄປຊ່ອງໃດກໍວ່າ ໃຜກໍເຮັດກິນ ໂດຍສະເພາະແມ່ນຊາວອິນຟລູເອນເຊີຊາວໄທ ແມ່ນໆ ທີ່ວ່າກຳລັງແບບວ່າຮິດຮອດກັນໃນການເຮັດຊຸບຜັກລາວກິນ. ເຮັດຈັ່ງໃດເອື້ອຍ ມັນມີຫຍັງແດ່? ກໍບໍ່ໄດ້ຍາກ ແຕ່ອັນທີ່ຈິງຫັ້ນນະ ຊຸບຜັກກໍເປັນເມນູພື້ນບ້ານທີ່ແບບເຮັດກິນຕະຫຼອດ ແຕ່ສ່ວນຫຼາຍກະມັນເປັນໄວຣັລ ຕອນນີ້ກໍຜັກກໍເລີ່ມຈະຂາດຕະຫຼາດແລ້ວນະ. ໂດຍ ກໍຈະມີຜັກຕາມໃຈເຮົາມັກເລີຍ ແລ້ວກໍຈະເອົາເຄື່ອງຄຽງນະ ວ່າຈະເປັນຂີງ ເປັນຫົວຫອມ ເປັນໝາກເຜັດ ໄປຕຳ ໄປຂົ້ວ ໄປໝົກ ອີ່ຫຍັງເສັດ ແລ້ວກໍມາຕຳ ຄຸກເຄົ້າໃຫ້ມັນເຂົ້າກັນ ວ່າຊັ້ນໆ ແລ້ວກໍຂົ້ວງາຂາວ ແລ້ວກໍ ໂຮຍ ຖົ່ວດິນ ຖົ່ວດິນ ຕຳໆ ແລ້ວກໍໂຮຍ ປາແດກ ຜົງນົວໃສ່ເຂົ້າໄປ ອັນນີ້ກໍເປັນເສັດສິ້ນງ່າຍໆ ເມນູງ່າຍໆ ເຮັດກິນແບບວ່າບໍ່ເກີນ 30 ນາທີກໍແລ້ວ. ແມ່ນ ກໍຄືວ່າຜູ້ໃດທີ່ວ່າເປັນສາຍ ເອີ້ນວ່າຮັກສຸຂະພາບບໍ່ ກໍບໍ່ 100% ແຕ່ວ່າມີຜັກຫຼາຍກໍຊ່ອຍໄດ້ຢູ່. ຜູ້ໃດທີ່ວ່າຢາກລອງກິນເນາະ ຢາກເຮັດຕາມແບບວ່າອິນຟລູເອນເຊີ ເຂົາເຈົ້າລອງເບິ່ງ ກໍລອງໄປເຮັດໄດ້ເນາະ. ດຽວນີ້ມັນມີອັນນັ້ນເນາະ ມັນມີຊຸບຜັກມາແລ້ວ ອັນທີໜຶ່ງຢາກໃຫ້ມັນເປັນຊອບພາວເວີເລີຍກໍຄືເອາະລາວ. ເອາະລາວ ອັນນີ້ກໍຄືແຟນພັນແທ້ ເອາະລາວເບິ່ງດູ ຈັກບາດ ອັນນີ້ເອື້ອຍກໍເລີ່ມເລີຍ ອັບລົງຕິກຕັອກ ເລີຍເນາະ. ມື້ໜ້າກໍເອົາໝໍ້ແຫກແຕ່ກະໂປ້ມາເຮັດຢູ່ນີ້ເລີຍ. ໂອເຄ ຕໍ່ໄປ ຕໍ່ໄປເຮົາຈະມາເວົ້າເປັນແຟນກາຕູນ ເພາະວ່າບາງຄົນກໍບໍ່ໄດ້ມັກເບິ່ງໜັງເອເວັນຈົງເອເວັນເຈີອີ່ຫຍັງ ແບບເປັນຄະດົງຄະດີຄວາມອີ່ຫຍັງກໍບໍ່ມັກເບິ່ງ ມັກເບິ່ງແບບຜ່ອນຄາຍ ຜ່ອນຄາຍ ເປັນກາຕຸງກາຕູນຈັ່ງຊີ້ນະ. ໂດຍ ແຕ່ຕອນນີ້ເພິ່ນມີພາກໜຶ່ງໄປແລ້ວ ຕອນນີ້ເພິ່ນຈະມາກັບມາໃໝ່ໃນຊີຊັນ 2 ກັບເລື່ອງ ຊູໂທເປຍ ຊູໂທເປຍ ນະຄອນສັດມະຫາສະໜຸກ ອີ່ຫຍັງປະມານນີ້. ຫຼາຍໆຄົນກໍຈະເຄີຍເຫັນມາແລ້ວເນາະ ໜັງຊູໂທເປຍຈະເປັນໜັງກາຕູນກ່ຽວກັບສັດເນາະ ທີ່ແລ້ວກໍຈະມີການຮ້ອງເພງ ຮ້ອງຫຍັງວ່າກັນໄປ. ແມ່ນ ກໍຈະມີໂຕກະຕ່າຍກັບໝາຈິ້ງຈອກ ເປັນຕົວລະຄອນຫຼັກ. ພາກໜຶ່ງກໍຄືໂຕກະຕ່າຍເພດເມຍ ເພິ່ນກໍມີຄວາມຝັນ ເພິ່ນຢາກເປັນຕຳຫຼວດ ເພິ່ນຢາກເປັນຕຳຫຼວດໃນເມືອງຊູໂທເປຍ ແລ້ວເພິ່ນກໍໄດ້ເປັນ ແລ້ວກໍມີອີ່ຫຍັງມາພິສູດເພິ່ນນັ້ນແຫຼະ ກໍຄືໃຫ້ເພິ່ນໄປສືບສວນສອບສວນຄະດີທີ່ແບບຄົນຫາຍໄປໃນເມືອງຊູໂທເປຍ ແລ້ວເພິ່ນກໍເຄີຍໄປຮູ້ຈັກກັບໝາຈິ້ງຈອກ ແລ້ວເພິ່ນກໍໄດ້ເຮັດພາລະກິດນັ້ນຮ່ວມກັນ. ແຕ່ມັນກໍແບບສອງຄົນນີ້ກໍຄືແບບບໍ່ເຂົ້າກັນ ຈະກໍແບບ ກໍຈະເກີດ ດິນກັບຟັນ ພົບກັນເມື່ອໃດກໍເລື່ອງໃຫຍ່ ນ້ຳກັບໄຟ ພົບກັນເມື່ອໃດກໍດີ. ອັນນີ້ກໍຈະເກີດມີເຫດການມາກ ຫຼາກຫຼາຍຢູ່ໃນໜັງ ຢາກໃຫ້ທຸກຄົນໄປຕິດຕາມກັນເບິ່ງກັບເລື່ອງຊູໂທເປຍ ພາກ 2 ຈະມາແລ້ວ ພາກ 2 ຈະມາແລ້ວ ມັນກໍມີຕົວລະຄອນໃໝ່ເຂົ້າມາ ກໍຄືເປັນງູ ແລະເລື່ອງຊູໂທເປຍເນຍ ເພິ່ນຈະໄປເອົາຈິນຕະນາການມາຈາກເລື່ອງຈິງເນາະ ກໍຄືເພິ່ນຈະເຮັດເປັນແຕ່ລະເມືອງ ແຕ່ລະເມືອງ ຄືບາງເມືອງມັນກໍຈຳລອງມາຈາກດູໄບ ໂດຍ ແຕ່ເມືອງມັນກໍຈຳລອງມາຈາກຣັດເຊຍ ແລ້ວກໍຊູໂທເປຍກໍຈະເປັນຈຳລອງມາຈາກອອສເຕຣເລຍ ເປັນເມືອງເຂດອຸ່ນ ແລະແຕ່ລະເຂດມັນກໍຈະມີອາກາດທີ່ແຕກຕ່າງກັນ ແລ້ວກໍຈະມີສັດທີ່ແຕກຕ່າງ. ຖືກຕ້ອງ ແລ້ວກໍແບບວ່າເຮົາສາມາດເບິ່ງພູມິປະເທດແຕ່ລະປະເທດ ແລ້ວກໍເລື່ອງຂອງສັດ ສັດທີ່ວ່າຢູ່ໃນແຖບໆນັ້ນ ກໍຈະເປັນແຖບເປັນແຖບໄປ ກໍໄດ້ຄວາມຮູ້ອັນໜຶ່ງ. ຖືກຕ້ອງ. ຕໍ່ໄປ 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 ໂຄ ຄົນ ປົກກະຕິເຮົາຈະມັກເວົ້າສະຖານທີ່ແຕ່ຢູ່ໃນວຽງຈັນ ໃນວຽງຈັນ ໃນນະຄອນຫຼວງນີ້ ແຕ່ນີ້ຍາມໜາວ ໂດຍ ຍາມໜາວມາຮອດແລ້ວ ຄົນກໍຈະມັກໄປທ່ຽວຕ່າງແຂວງ ເມືອງຫຼວງເອີຍ ແຖວເໜືອໆ ແຖວເໜືອໆ ເອີຍ ຂຶ້ນພູໄປເບິ່ງໝອກ ອັນຫຍັງເກາະ ໜອງຂຽວ ເມືອງຟົງເມືອງເຟືອງ ໂດຍ ອັນນີ້ກໍບໍ່ໃກ້ບໍ່ໄກ ແຕ່ວ່າກໍໄກເຕີບ ຢູ່ໃສເອື້ອຍ? ຢູ່ໄຊສົມບູນ. ອໍ ໂອ້ຍ ກໍບໍ່ໄກຫຼາຍ. ປົກກະຕິເຂົາເຈົ້າໄປໄຊສົມບູນ ເຂົາເຈົ້າແລນມາກມັນຈະເປັນພູຫົວໂລ້ນ. ໂດຍ ກະໃຜໄປແວ່ພູຫົວໂລ້ນມາແລ້ວກະຢ່າໄປລືມໄປບ້ານອ່າວກາງ. ຈະເປັນຄ້າຍໆຄືສະວິດເຊີແລນ. ບັນຍາກາດຄ້າຍໆຄືສະວິດເຊີແລນເລີຍ ກໍຈະເຫັນພູລຽງໆ ກັນ ພູແບບ ແລ້ວກໍແບບມີໝອກ ມີຫຍັງ ແສງແດດອ່ອນໆ ຫຍັງປະມານນີ້ ມີມ້າ ແຕ່ວ່າກໍດ້ວຍຄວາມເປັນລາວ ກໍຈະມີເປັດ ມີໄກ່ ມີງົວ ມີຄວາຍນຳເນາະ. ບັນຍາກາດມັນໃກ້ຄຽງວ່າຊັ້ນຊະ. ໃຜທີ່ໄປຫຼິ້ນພູຫົວໂລ້ນ ໄປແຂວງໄຊສົມບູນ ກໍຢ່າລືມໄປແວ່ເບິ່ງວ່າມັນຈະຄືແທ້ຫຼືບໍ່ ຫຼືມັນຈະຈົກຕາ. ກະຜູ້ໃດໄປມາແລ້ວກໍມາຄອມເມັນບອກເຮົານຳເດີວ່າງາມແທ້ບໍ່. ແມ່ນ ຄັນ ແຕ່ກໍດີເລີຍນະ ຄັນສົມມຸດວ່າມັນຄືສະວິດເຊີແລນຊີ້ນະ ແລ້ວແບບມັນມີການແບບປັບປຸງບ້ານໃຫ້ມັນຄືຍິ່ງກວ່າເກົ່າຊີ້ຫັ້ນນະເນາະ. ກໍຄືຊິດີ ກໍຄືຊິດີ ແບບວ່າມີທີ່ພົງທີ່ພັກ ອາດຈະເປັນ ອາດຈະເປັນແລນມາກຂອງໄຊສົມບູນເລີຍ ທີ່ເປັນສະວິດເຊີແລນ ນອກຈາກພູຫົວໂລ້ນ. ແມ່ນ ຮັກສາທຳມະຊາດ ແລ້ວກໍແບບບ້ານຄົນອີ່ຫຍັງຊີ້ນະ ກໍແບບອະນຸລັກແບບ ແລະປັບໃຫ້ມັນໂມເດີນ ໂມເດີນຂຶ້ນໜ້ອຍໜຶ່ງ. ໂດຍ ໜ້າສົນໃຈ. ກໍຈະເຮັດໃຫ້ນັກທ່ອງທ່ຽວ ຫຼືວ່າເສດຖະກິດການທ່ອງທ່ຽວຂອງລາວເຮົາດີຂຶ້ນນຳ. ດີຂຶ້ນ. ຕໍ່ໄປເອື້ອຍ ກໍປ່ອຍໃຫ້ມັນເປັນເລື່ອງຂອງອະນາຄົດ. ກໍເວົ້າສູ່ຟັງ. ຕໍ່ໄປເຮົາຈະ ປົກກະຕິເນາະ ກໍມູເຕລູຊິ ລາຍການເຮົາກໍຕ້ອງມູເຕລູຢູ່ແລ້ວປະ. ເລື່ອງມູທີ່ເຮົາຈະມູໃນມື້ນີ້ນັ້ນກໍຄືເລື່ອງຫຍັງເອື້ອຍ? ປົກກະຕິເຮົາຈະມູແບບວັດນັ້ນວັດນີ້ ນັ້ນນີ້ ໂດຍ ສິ່ງນັ້ນສິ່ງນີ້ເຮົາກໍເວົ້າໄປແລ້ວ. ວັນນີ້ເຮົາຈະມາບູຊາວັດໃນ ພະໃນບ້ານ ພະໃນບ້ານນະຄະ. ກໍຄືປົກກະຕິເຮົາຈະບູຊາພະ ຫຼືວ່າຫິ້ງພະເຮົາແຕ່ວັນສິນໃຫຍ່. ໂດຍ ຫຼືວ່າວັນສິນ 8 ຄ່ຳ ສິນ 15 ຄ່ຳ ອີ່ຫຍັງປະມານນີ້ແມ່ນບໍ່? ແຕ່ວ່າການບູຊາຫິ້ງພະເຮັດໄດ້ທຸກມື້ເລີຍໃດ໋. ເພາະວ່າມັນເສີມສິລິມົງຄຸນໃຫ້ກັບໂຕເຮົາ ແລ້ວກໍບ້ານຂອງເຮົາ. ເພິ່ນວ່າຄັນສົມມຸດວ່າເຮົາຖວາຍນ້ຳສະອາດທຸກມື້ທຸກມື້ຫັ້ນນະ ຈະເຮັດໃຫ້ບ້ານເຮົານະຢູ່ຊຸ່ມກິນເຢັນ ແລ້ວກໍແບບຄວາມໝາຍຄືມັນເຕັມຕະຫຼອດ. ຄ້າຍໆວ່າບໍ່ອຶດບໍ່ຫິວ ບໍ່ອຶດບໍ່ຢາກວ່າຊັ້ນ ມີຄວາມຮັ່ງມີ ມີເງິນມີຄຳ ຫຍັງປະມານນີ້ຊີ້ນະ. ກໍລອງແບບ ມັນບໍ່ໄດ້ມີຫຍັງຫຼາຍເນາະ ກໍແຄ່ຖວາຍນ້ຳສະອາດຊື່ໆ ຈອກໜຶ່ງສອງຈອກຊີ້ນະ. ກໍລອງເຮັດເບິ່ງ ກໍໄດ້ວ່າກັນ. ແມ່ນ ກໍລອງເຮັດເບິ່ງ ເສີມສິລິມົງຄຸນ. ອັນນີ້ແບບເຫັນແລ້ວຮູ້ສຶກວ່າມັນດີຂຶ້ນອີ່ຫຼີ. ຄືຢູ່ບ້ານອັນນີ້ກໍຈະມີ ເປັນຄົນຫວຽດ ແລ້ວມັນກໍຈະມີຮ້ານພະຫວຽດ ນາມ ຫວຽດນາມ ມັນຈະມີຮ້ານພະຫວຽດເນາະ. ພໍ່ແມ່ກໍຈະມັກຊື້ໝາກໄມ້ ຊື້ນຳມາໄຫວ້ຕອນເຊົ້າທຸກມື້ແບບນີ້ ກໍຄືວ່າເປັນການໄຫວ້ນັ້ນແຫຼະ ທຸກມື້ໄດ້ຄືກັນ ບໍ່ຈຳເປັນແຄ່ສະເພາະມື້ວັນສິນ ຫຼືວ່າມື້ທີ່ວ່າສຳຄັນເທົ່ານັ້ນເນາະ ກໍແມ່ນສາມາດໄຫວ້ທຸກມື້ໄດ້ເລີຍ. ແຕ່ວ່າການເຮັດບຸນຫັ້ນນະ ອັນນີ້ເວົ້າຕົງໆເດີ ບໍ່ວ່າຈະເປັນການຖວາຍເພນ ຫຼືວ່າການໃສ່ບາດຕອນເຊົ້າ ການຖວາຍນ້ຳພະອີ່ຫຍັງນະ ນ້ຳພະຕອນອ້າຍຮຽນນະ ກໍເຮັດຕະຫຼອດ ແຕ່ວ່າຊ່ວງນີ້ບໍ່ໄດ້ເຮັດແລ້ວ ເພາະວ່າບໍ່ທັນ. ແລ້ວກໍຮູ້ສຶກວ່າມັນດີແຫຼະ ມັນຮູ້ສຶກດີຫັ້ນນະ. ແລ້ວບາງເທື່ອຫັ້ນນະ ເຮົາຮູ້ສຶກວ່າແບບຊີວິດມັນຄືແບບສະດົງສະດຸດ ແບບມັນຄືບໍ່ລາບບໍ່ລື່ນ ແບບມັນເຖິງຈຸດທີ່ແບບມັນຊິຕົກແລ້ວຫັ້ນນະ ແລ້ວມັນຄືມີຫຍັງມາຊູຂຶ້ນ. ກະບໍ່ເຊື່ອກະລອງເບິ່ງ ລອງເບິ່ງກະບໍ່ເສຍຫາຍ. ປິດທ້າຍຂອງເຮົາໃນມື້ນີ້ ເຮົາມີເມສເສດ ພິເສດ ພິເສດ ເປັນຕອນພິເສດ ຈາກພະນັກງານ ຈາກແຟນຄລັບລາຍການ Chill Friday Chill Friday ເຮົາ ກະຄືເພິ່ນສົ່ງຂໍ້ຄວາມມາຫາໝູນ້ອຍສ່ວນໂຕ ເຮົາກໍເລີຍວ່າ ໂອເຄ ຂໍເອົາອອກລາຍການ Chill Friday ໄດ້ບໍ່ ເພື່ອເປັນແນວທາງໃຫ້ກັບຄົນອື່ນນຳ. ໂດຍ ເພິ່ນຮູ້ສຶກວ່າເພິ່ນຊ່ວງນີ້ເນາະ ແຕ່ກ່ອນກໍບໍ່ໄດ້ເປັນຫຍັງ ມັນກໍແຮັບປີດີ ແຕ່ວ່າຊ່ວງນີ້ເພິ່ນຮູ້ສຶກວ່າເພິ່ນເໜື່ອຍ ເມື່ອຍ ກັບການເຮັດວຽກ. ເພິ່ນວ່າ ແຕ່ວ່າບໍ່ໄດ້ຄິດອີ່ຫຍັງ ແຕ່ຄວາມໝາຍຄືມັນບາງເທື່ອເຮົາຄິດຫຼາຍເກີນໄປ ມັນກໍຮູ້ສຶກທໍ້ຊີ້ນະ. ໂດຍ ເພິ່ນວ່າຢາກມາຂໍຄວາມຄິດເຫັນຈາກສອງສາວເລົ່າເລື່ອງຂອງເຮົາວ່າ ມີການຈັດການຄວາມຄຽດກັບວຽກງານແນວໃດ ວ່າຊັ້ນຊະ. ເລີ່ມຈາກຈຸດນີ້ ກໍອາດຈະຕ້ອງເບິ່ງກ່ອນເນາະວ່າເຮົາຄຽດກັບເລື່ອງນີ້ ຄຽດຈາກຫຍັງ ຄຽດຈາກວຽກ ຂອງເຮົາບໍ ຄຽດຈາກໜ້າວຽກ ຫຼືວ່າຄຽດຈາກຄົນທີ່ຕ້ອງເຮັດວຽກຮ່ວມກັນ. ບາງເທື່ອວຽກອາດຈະບໍ່ໄດ້ໜັກໜາຫຼາຍ ແຕ່ວ່າເປັນໜັກທີ່ຄົນອ້ອມຂ້າງ ອີ່ຫຍັງປະມານນີ້. ກໍຈະໄດ້ແບ່ງເປັນສອງອັນເນາະ. ຖ້າສົມມຸດວ່າໜັກທີ່ໜ້າວຽກ ໜັກທີ່ຄົນ ແບບວຽກເຮົານີ້ຮູ້ສຶກວ່າບໍ່ໄດ້ໜັກຂະໜາດນັ້ນ ແຕ່ວ່າມັນໜັກນຳຄົນຜູ້ນັ້ນຜູ້ນີ້ ເຮົາປະສານງານຍາກ ຫຼືວ່າເຮົາອັນນັ້ນຈັ່ງຊີ້ນະ ກໍຕ້ອງໄດ້ ເອີ້ນໄດ້ວ່າພະຍາຍາມເປັນໂປຣເຟສຊັນນອລເນາະ ເກັບອາລົມສ່ວນໂຕໄວ້ ແລ້ວກະພະຍາຍາມເຮັດວຽກ ເຮັດໜ້າວຽກຂອງເຮົາທີ່ຈະຕ້ອງໄດ້ເຮັດກັບຄົນເຫຼົ່ານີ້ນະ ໃຫ້ດີທີ່ສຸດເນາະ. ອາດຈະຕ້ອງໄດ້ ບາງເທື່ອເຮົາມີແຕ່ແຜນດຽວ ເຮົາອາດຈະມີແຜນສອງ ແມ່ນ ເພື່ອຮອງຮັບ ໂດຍ ຄວາມຜິດພາດ ແມ່ນແລ້ວ ກໍຈະຕ້ອງໄດ້ ເອີ້ນໄດ້ວ່າຄວບຄຸມອາລົມໜ້ອຍໜຶ່ງ ແລ້ວກະພະຍາຍາມເບິ່ງຜ່ານ ປ່ອຍຜ່ານ ບໍ່ຕ້ອງໃສ່ໃຈເນາະ. ວຽກກໍຄືວຽກ ຖ້າສົມມຸດວ່າບໍ່ໄດ້ເຮັດວຽກກໍບໍ່ຕ້ອງໄປຫຍຸ້ງໄປຫຍັງນຳເຂົາ ເຮົາກໍຢູ່ຂອງເຮົາຊີ້ ກໍຈະຊ່ວຍຫຼຸດຜ່ອນເລື່ອງຄວາມຄຽດເຫຼົ່ານີ້ໄດ້. ສ່ວນຖ້າສົມມຸດວ່າຄຽດຢູ່ທີ່ໜ້າວຽກ ຄັນເປັນໜ້າວຽກກໍອາດຈະຕ້ອງໄດ້ເບິ່ງກ່ອນວ່າເຮົາຈັດສັນໜ້າວຽກເຮົາດີແລ້ວບໍ່ ບາງເທື່ອວຽກມັນອາດຈະບໍ່ໄດ້ຂະໜາດນັ້ນ ວຽກມັນບໍ່ໄດ້ຫຼາຍ ແຕ່ວ່າເຮົາແມເນຈວຽກບໍ່ດີບໍ່ ແມເນຈວຽກບໍ່ດີບໍ່ ກໍລອງເບິ່ງ ລອງເບິ່ງ ຫຼືວ່າປຶກສາຫົວໜ້າເບິ່ງກໍໄດ້ວ່າ ໂອເຄ ຊ່ວງນີ້ເຮົາຮູ້ສຶກວ່າວຽກເຮົາມັນຢາກໂອເວີໂຫຼດນະ ຮູ້ສຶກວ່າເຮົາເຮັດນັ້ນເຮັດນີ້ບໍ່ໄດ້ ແນະນຳເຮົາແດ່ ເຮົາຕ້ອງເຮັດຈັ່ງໃດຊີ້ກໍໄດ້ ຫົວໜ້າເຮົາທຸກຄົນກໍແມ່ນ ກໍຄືຈະພ້ອມໃຫ້ຄຳແນະນຳເຮົານັ້ນແຫຼະ. ຫຼືຜູ້ໃດທີ່ວ່າບໍ່ກ້າລົມກັບເພື່ອນຮ່ວມງານ ວ່າບໍ່ກ້າລົມກັບຫົວໜ້າຊີ້ ກະສາມາດ HR ຄລີນິກ HR ຄລີນິກຂອງ ສອງສາມ ກໍຖ້າຮັບຟັງຢູ່ ເຮົາກໍພ້ອມທີ່ຈະເປັນສ່ວນໜຶ່ງຂອງທຸກໆຄົນໃນອົງກອນ ເພື່ອແບ່ງເບົາຄວາມຄຽດ ແລ້ວກໍຫາທາງອອກຊ່ວຍກັນ. ແມ່ນແລ້ວ. ອີກອັນໜຶ່ງ ສາມາດເບິ່ງຊີຟຣາຍເດເຮົາໄດ້. ຖືກຕ້ອງ. ຜູ້ໃດຄຽດໆ ກໍຄືກັນ ເຮົາ ອັນນີ້ເຮົາກໍຕ້ອງຫາບ່ອນລະບາຍ. ບາງທີເຮົາອາດຈະ ທັງຄວາມຄຽດສະສົມເນາະ ບໍ່ແມ່ນມີແຕ່ເລື່ອງວຽກ ເລື່ອງອື່ນໆ ເລື່ອງຄອບຄົວ ກໍເຮັດໃຫ້ເຮົາຄຽດຄືກັນ. ແມ່ນແລ້ວ. ເຮົາກໍອາດຈະຫາຄົນຜູ້ໜຶ່ງທີ່ເຮົາໄວ້ໃຈ ແລ້ວກໍປຶກສາເພິ່ນ. ແມ່ນແລ້ວ. ອາດຈະເປັນເຮົາສອງຄົນກໍໄດ້ ຫຼືວ່າເພື່ອນ ໝູ່ສະໜິດທີ່ເຮົາໄວ້ໃຈ ກໍລະບາຍກັບເພິ່ນ ເພາະວ່າບາງຄັ້ງການເກັບໄວ້ຫັ້ນນະ ມັນກໍບໍ່ໄດ້ດີ ເກີນໄປ. ຢ່າງໜ້ອຍເຂົາເຈົ້າຊ່ວຍໃຫ້ຫຍັງເຮົາບໍ່ໄດ້ກໍຢ່າ ແຕ່ວ່າຢ່າງໜ້ອຍເຮົາໄດ້ເວົ້າໃຫ້ໃຜຈັກຄົນຟັງ ແລ້ວກໍລະບາຍ ແມ່ນ ແບບນີ້ກໍຖືວ່າດີ. ແມ່ນແລ້ວ. ແລ້ວກໍຢ່າລືມມາເບິ່ງຊີຟຣາຍເດ ເຮົາກໍຊ່ວຍລະບາຍຄວາມຄຽດຄືກັນ ແມ່ນ ຫຼືວ່າອອກໄປຖິ້ມໂຕ ນີ້ໄປຕາມສະຖານທີ່ທີ່ວ່າເຮົາແນະນຳໃນມື້ນີ້ກໍໄດ້. ແມ່ນ ໄປຄາຟົງຄາເຟຫຍັງຊີ້ກໍໄດ້. ແມ່ນແລ້ວ. ເຂົາບອກກະອີກອັນໜຶ່ງ ໝູ່ນ້ອຍມັກໄປເຂົ້າວັດ. ອໍ ເຂົ້າວັດ ເປັນສາຍທຳບຸນ ກໍເຮັດໃຫ້ຈິດໃຈສະຫງົບຂຶ້ນ. ແມ່ນ ມັນກໍຮູ້ສຶກວ່າເຮົາໄດ້ແບບເຂົ້າໄປໃນພື້ນທີ່ທີ່ມັນສະຫງົບວ່າຊັ້ນຊະ. ໂດຍ. ຄັນຍັງບໍ່ສະຫງົບຈິດສະຫງົບໃຈ ລະບາຍກັບໝູ່ ຫຼືວ່າ ລະບາຍກັບໝູ່ກັບຄົນສະໜິດ. ແມ່ນ HR ຄລີນິກເຮົາເປີດຢູ່ ພ້ອມໃຫ້ໃຊ້ບໍລິການຕະຫຼອດ 24 ຊົ່ວໂມງນະຈ໊ະ. ເອື້ອຍເດ ຕ້ອງເຮັດແນວໃດ ແນະນຳເຂົາເຈົ້າແດ່. ຄັນແມ່ນຊິສວ່າ ຊິສກໍຄື ໜຶ່ງ ຊິສບໍ່ມັກເກັບໄວ້ຄົນດຽວ ກໍຈະຫາບ່ອນລະບາຍ ກໍຄືລະບາຍກັບຄົນຮູ້ຈັກ ອາດຈະເປັນໂຈນີບໍ ຫຼືວ່າເປັນຄົນໝູ່ສະໜິດທີ່ຢູ່ນອກວົງການ ກະລົມ ຢູ່ນອກວົງການ ວົງການພະ ວົງການພະ ກະລົມກັບເພິ່ນວ່າ ເພິ່ນມີວິທີຮັບມືກັບຄວາມຄຽດຈັ່ງໃດຫຍັງຊີ້ ແລ້ວກະມີວິທີແກ້ໄຂແນວໃດຫຍັງປະມານນີ້. ແຕ່ຄັນສົມມຸດວ່າເປັນເພື່ອນຮ່ວມງານເນາະ ອັນນີ້ເຮົາປາສະຈາກບໍ່ໄດ້ ເພາະວ່າຫຼາຍຄົນຫຼາຍຄວາມຄິດ ເຮົາກະພະຍາຍາມສື່ສານໃຫ້ມັນດີ ໃຫ້ມັນຕົງຈຸດ ເຮົາ ແລະ ອີກຢ່າງໜຶ່ງເຮົາຕ້ອງຮູ້ຈັກຄົນນັ້ນວ່າບຸກຄົນນັ້ນນະມີ personality ແບບໃດ ແລ້ວເຮົາກໍຈະເຂົ້າຫາເຂົາເຈົ້າໄດ້ງ່າຍຂຶ້ນຊີ້ນະ. ແລ້ວກໍກຽມການຮັບມື ກໍຄ້າຍໆວ່າ ຄັນສົມມຸດວ່າເຂົາເຈົ້າເປັນຄົນທີ່ຄ່ອນຂ້າງທີ່ຈະລະອຽດຊີ້ນະ ເຮົາກໍຕ້ອງເພີ່ມຄວາມລະອຽດໃຫ້ເຮົາໄປນຳໄດ້. ບາງເທື່ອເຮົາຈະໄປຕຳໜິຕິຕຽນກັນຫຼາຍກໍບໍ່ໄດ້ວ່າ ເພິ່ນ ເອົ້າ ອັນນີ້ມັນຄືແນວນັ້ນແນວນີ້ ມັນຄືແບບຫຍຸ້ງຍາກແທ້. ບາງທີເຮົາກໍຕ້ອງເບິ່ງທີ່ຕົວເຮົາວ່າ ໃນຕົວເຮົາຫັ້ນນະ ເຮົາປັບອີ່ຫຍັງເຂົ້າຫາເຂົາເຈົ້າແດ່ໆ ປະມານນີ້. ໂອເຄ ກໍຖືກໍຫວັງວ່າຄຳແນະນຳຂອງເຮົາສອງຄົນກໍຈະຊ່ວຍໃຫ້ແຟນຄລັບຂອງເຮົາທ່ານນີ້ເນາະ ກໍໄດ້ມາຫຼຸດຜ່ອນຄວາມຄຽດໄດ້ ແລ້ວກໍລອງເອົາວິທີທີ່ເຮົາແນະນຳໄປລອງໃຊ້ເບິ່ງ. ໄປກິນບົງກິນເບຍມື້ແລງກັນສອງຄົນເຮົາກໍໄດ້. ແຊນຊວນເຮົາສອງຄົນ ເປັນກຳລັງໃຈໃຫ້ ທຸກຢ່າງມັນຕ້ອງຜ່ານໄປ ແລະ ທຸກຢ່າງມີທາງແກ້ສະເໝີ. ຖືກຕ້ອງ. ມັນມີມື້ມີຄວາມສຸກ ແລ້ວກໍຕ້ອງມີມື້ມີຄວາມຄຽດ ມື້ມີຄວາມຄຽດ ແລ້ວກໍຕ້ອງມີມື້ມີຄວາມສຸກ. ຖືກຕ້ອງ ເປັນເລື່ອງປົກກະຕິ. ສຸດທ້າຍນີ້ ກໍເບິດແລ້ວເດ້. ເອົາ ກໍຝາກແຫຼະ ຝາກໄປກົດ ໄລ ກົດແຊ ກົດ Subscribe ໃຫ້ແດ່ ບໍ່ມີຄົນກົດ Subscribe ຕອນນີ້ກົດຕິດຕາມໃນ YouTube ຂອງເຮົາ. ນ້ອຍໃຈແຮງເດີ ພະນັກງານມາຫຼາຍໆ ກົດປັກຕະໄຄໃຫ້ແຕ່ຈັກຄົນໜຶ່ງ. ພະນັກງານ ບໍ່ໄດ້ AF Group ເຮົານີ້ຈັກກີ່ຮ້ອຍກີ່ພັນຄົນ. ປີໜ້າໃຫ້ເປັນ KPI ບໍ່? ແມ່ນ ກໍພີ່ພົນ ເປັນ KPI ທຸກຄົນຕ້ອງກົດ Subscribe ກົດໄລ ກົດແຊຄລິບລາຍການ Chill Friday ຂອງເຮົາ. ແມ່ນ. ຖ້າເບິ່ງອາທິດໜ້າວ່າເຮົາຊິມາເວົ້າຫຍັງອີກ. ຖືກຕ້ອງ ກໍຫວັງວ່າສິ່ງທີ່ເຮົາມາເສີມມື້ນີ້ຈະເຮັດໃຫ້ທຸກຄົນມີ ເອີ້ນວ່າ ຄວາມສຸກ ແລ້ວກໍ ຄວາມສຸກ ແລ້ວກໍເຮັດວຽກກັນໃນຕອນເຊົ້າວັນສຸກແບບແຮັບປີເດີ. ສຳລັບມື້ນີ້ໝູນ້ອຍບາບາຍ ແລະ ເຈນນີ້ບາບຸຍ ຕ້ອງຂໍໂຕລາໄປກ່ອນ ແລະ ຂໍກ່າວຄຳວ່າ ສະບາຍດີ.